ຖົງໜຶ່ງ. ໂດຍ ໂດຍ. ທາງອ້າຍແຈັກເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ ໃຫ້ທາງບ່າວນ້ອຍເປັນສະພານບຸນໃຫ້ ໂດຍ ແຕ່ລະຄອບຄົວເນາະ ເກືອແປ້ງນົວນີ້ແຫຼະ ພີ່ນ້ອງເອີຍ. ຂອບບຸນຂອບຄຸນທາງອ້າຍແຈັກຢູ່ທາງຕ່າງປະເທດເພິ່ນເດີ. ເອົາ ໃຫ້ຢູ່ດີມີແຮງເດີ ໃຫ້ຄ້າຂາຍງ່າຍ ມື້ກໍໃຫ້ຂຶ້ນໃຫ້ເກີນເດີ ໃຫ້ຢູ່ດີມີແຮງ. ໂດຍ ນີ້ກໍໃຫ້ທາງນ້ອງປາຈີນເພິ່ນໄປຊື້ກິນຢູ່ໂຮງຮຽນ. ອ່ະ ນ້ອງປາຈີນ ໂດຍ ຂອບໃຈ. ຂອບໃຈທາງອ້າຍແຈັກເພິ່ນແດ່ ວ່າແມ່ນບໍ່? ເອົາ ຂອບໃຈເດີກໍໄດ້. ເອົາ ຂອບໃຈ ຂໍໃຫ້ຢູ່ດີມີແຮງ ໃຫ້ນ້ອງປາຈີນເທົ່າໃດກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າເດີ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກໍຫ່າງຫາຍຫຼາຍມື້ເຕີບ ພີ່ນ້ອງເອີຍ ທີ່ທາງບ່າວນ້ອຍບໍ່ໄດ້ລົງຄລິບເນາະ ພີ່ນ້ອງ ກໍຄືເນື່ອງຈາກທາງບ່າວນ້ອຍບໍ່ສະບາຍ ພີ່ນ້ອງເອີຍເນາະ ກໍຄືເຈັບໜ້າເອິກ ພີ່ນ້ອງເອີຍເນາະ ລົງມາແຕ່ເໜືອພຸ້ນແຫຼະ ລົງມາແບບກະທັນຫັນເລີຍ ພີ່ນ້ອງເນາະ. ກໍຄືມື້ນັ້ນທາງບ່າວຊຽງເພິ່ນກໍກັບບ້ານພໍດີ ທາງບ່າວນ້ອຍກໍເລີຍອາສາຕິດລົດມານຳເພິ່ນວ່າຊັ້ນຊະເນາະ. ກໍໄປກວດເບິ່ງ ພີ່ນ້ອງເນາະ ກໍຄືຮ່າງກາຍທາງບ່າວນ້ອຍນີ້ແບບວ່າມັນເປັນເສັ້ນເນາະ ພີ່ນ້ອງ ເຈັບເສັ້ນ ກ້າມເນື້ອຊ້ຳເນາະ ພີ່ນ້ອງ. ໄປກວດເພິ່ນວ່າ ທາງນາຍໝໍເພິ່ນກໍຖາມທາງບ່າວນ້ອຍວ່າ ໄປຍົກຂອງໜັກບໍ່ ປະມານນີ້ເນາະ ພີ່ນ້ອງ. ບ່າວນ້ອຍກໍບໍ່ໄດ້ຍົກຂອງໜັກ ຈິງໆແລ້ວບ່າວນ້ອຍຄິດວ່າອາດຊິເປັນນຳບ່າວນ້ອຍໄອເນາະ ພີ່ນ້ອງ ໄອຫຼາຍ 3 ທິດ ພີ່ນ້ອງເອີຍ ທີ່ບ່າວນ້ອຍໄອ ຫຼືວ່າເປັນໄຂ້ຫັ້ນແຫຼະເນາະ ບໍ່ສະບາຍກໍຄື 3 ທິດເຕັມໆເລີຍ ໄອເບິດຄືນເບິດມື້ເນາະ ກໍເລີຍເຮັດໃຫ້ແບບວ່າຢ້ານເສັ້ນເອັນເຮົານີ້ແບບມັນຊ້ຳມັນຫຍັງຫັ້ນນະ ພີ່ນ້ອງ ກໍເລີຍແບບວ່າຫາຍໃຈບໍ່ຕິດເລີຍມື້ນະ ພີ່ນ້ອງເອີຍ ລົງມາກະທັນຫັນເລີຍເນາະ ຫາຍໃຈກໍ ປ້າ ເຈັບສຽບຢູ່ຄືໄມ້ສຽບນີ້ແຫຼະ ພີ່ນ້ອງເອີຍເນາະ ກໍເລີຍມາເຂົ້າໂຮງໝໍຢູ່ບ້ານ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍມີໂອກາດ ພີ່ນ້ອງເອີຍ ກະຊິເຂົ້າມາຫາທາງນ້ອງປາຈີນເພິ່ນເນາະ ພີ່ນ້ອງ ກໍຄືເພິ່ນຢູ່ບ້ານດົງໝາກຢາງ ຢູ່ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມື້ນີ້ກັບມາກັບທາງອາຈານເພິ່ນ ອາຈານເພິ່ນກໍລົງມາປະມານ 2 ມື້ຄືນຫຼັງນີ້ແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍເລີຍພາກັນມາ ເຂົ້າມາຫາທາງນ້ອງປາຈີນເພິ່ນວ່າຊັ້ນຊະ ພີ່ນ້ອງເນາະ. ມື້ນີ້ກໍເລີຍມີເຂົ້າເນາະ ພີ່ນ້ອງ ເຂົ້າ ແລ້ວກໍເກືອ ແປ້ງນົວ ແລ້ວກໍເງິນໃນຈຳນວນໜຶ່ງເນາະ ພີ່ນ້ອງ ທີ່ທາງອ້າຍແຈັກເພິ່ນຝາກໃຫ້ທາງບ່າວນ້ອຍນີ້ເນາະ ເປັນກຳລັງໃຈໃຫ້ແຕ່ລະຄອບຄົວຫັ້ນແຫຼະ ພີ່ນ້ອງ. ມື້ນີ້ກໍເລີຍມີໂອກາດຊິເຂົ້າມາຫາທາງນ້ອງປາຈີນເພິ່ນວ່າຊັ້ນຊະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງນ້ອງປາຈີນເພິ່ນ ກໍເອົາເຂົ້າກັບແປ້ງນົວ ເກືອ ແລ້ວກໍເງິນທາງອ້າຍແຈັກເພິ່ນ ພີ່ນ້ອງເອີຍ ທາງຕ່າງປະເທດເນາະ. ຂໍຂອບບຸນຂອບຄຸນທາງອ້າຍແຈັກຫຼາຍໆເດີເນາະ ທີ່ເປັນກຳລັງໃຈໃຫ້ທາງແຕ່ລະຄອບຄົວຫັ້ນແຫຼະ ໃຫ້ທາງບ່າວນ້ອຍເປັນສະພານບຸນໃຫ້ເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີອ້າຍເດີ ໃຫ້ຫາຍໂລກຫາຍພາ ຫາຍເຈັບຕ່າງໆຫັ້ນແຫຼະເນາະ. ນີ້ແຫຼະເນາະ ພີ່ນ້ອງ ກໍເຂົ້າມາຮອດເຮືອນຊານທາງນ້ອງປາຈີນເພິ່ນແລ້ວເນາະ. FC ຄົນໃໝ່ເນາະ ພີ່ນ້ອງ ອາດຊິຍັງບໍ່ຮູ້ເນາະ ພີ່ນ້ອງ. ນີ້ເດ້ ເຮືອນຊານບ້ານຊ່ອງທາງນ້ອງປາຈີນເພິ່ນ ພີ່ນ້ອງເອີຍເນາະ. ນີ້ຄືເຮືອນເພິ່ນ ກະຕ໊ອບເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເດ້ FC ເກົ່າກໍອາດຊິເຂົ້າໃຈ ອາດຊິຮູ້ຢູ່ ເພາະວ່າຊ່ວງຕາມຫາຍາດເນາະ ພີ່ນ້ອງເນາະ. FC ໃໝ່ອາດຍັງຊິບໍ່ຮູ້ ພີ່ນ້ອງເອີຍ. ນີ້ເດ້ ເຮືອນຊານບ້ານຊ່ອງເພິ່ນ ໂຕ ເຫັນແຕ່ເກີບ ພີ່ນ້ອງເອີຍເນາະ. ໂອ້ ຢູ່ຢູ່ບໍ່ນີ້ ໄປທາງໃດເດ້ນີ້ເນາະ? ສົງໄສໄປໂຮງຮຽນ ສົງໄສ ພີ່ນ້ອງ. ໂອ້ ເຫັນເສັ້ນເສື້ອຂາວເພິ່ນເນາະ ສົງໄສໄປໂຮງຮຽນ ພີ່ນ້ອງເອີຍ. ໂຕ ພີ່ນ້ອງເອີຍ ໂຕເນາະ ພີ່ນ້ອງ. ໂອ້ ມາຮອດຈອດເຖິງ. ອ້າວ ສະບາຍດີທາງນ້ອງປາຈີນເດີ ແລ້ວກໍສະບາຍດີທາງແມ່ເພິ່ນເນາະ. ຫາກະເລີກໂຮງຮຽນບໍ່? ໂດຍ. ອໍ ໂຕ ພີ່ນ້ອງ ຫາກະເລີກໂຮງຮຽນມາກິນນີ້ເນາະ. ເມື່ອກີ້ນີ້ມາ ເຂົ້າມາບໍ່ເຫັນເພິ່ນຢູ່ເຮືອນ. ອໍ ໂດຍໆ ອ່ະ ຫຍິບມາໃຫ້. ອໍ ຈັກເດືອນແລ້ວເນາະ ບໍ່ໄດ້ເຂົ້າມາຫາ? 4 ເດືອນແລ້ວນະ. 4 ເດືອນແລ້ວບໍ່? ໂດຍ. ຂ້ອຍຈົນຫຼົງ ຂ້ອຍຈົນລືມຂ້ອຍນະ. 4 ເດືອນແລ້ວ. ແມ່ນແຫຼະ. ອໍ ໂຕ ຂ້ອຍກໍຈົນລືມ. ຂ້ອຍກໍລົງມາແຕ່ເໜືອ. ບໍ່? ແມ່ນ ບໍ່ສະບາຍກໍເລີຍລົງມາ. ລົງມາພັກຟື້ນຢູ່ພີ້ ກໍເລີຍຄຶດຊອດ. ຮະ? ເຈົ້າເປັນຫຍັງ? ຂ້ອຍນີ້ເຈັບໜ້າເອິກນີ້ ຂ້ອຍເຈັບເອິກ. ໂດຍ. ມັນໄປກວດແລ້ວເພິ່ນວ່າເຈັບເສັ້ນປະມານນີ້ແຫຼະ. ບໍ່? ເປັນເສັ້ນ ເສັ້ນ. ໂດຍ. ກໍເລີຍວ່າພັກຟື້ນ 6 ມື້ ລົງມາ 6 ມື້ແລ້ວ. 6 ມື້ລົງມາກໍເລີຍໄຄແນ່ ກໍເລີຍມາແວ່ຄຶດຊອດ ເຮີ້ຍ ນ້ອງປາຈີນ ຄືວ່າມີນ້ອງປາຈີນຢູ່ນະ. ແຕ່ເຫິງແລ້ວຕິ? ເປັນໃດ ຢູ່ດີມີແຮງຢູ່ບໍ່? ໂດຍ ໂດຍ ຢູ່ດີມີແຮງຢູ່. ຢູ່ດີມີແຮງຢູ່ເນາະ. ໂດຍ. ບໍ່ໄດ້ໄປເຮັດຫຍັງບໍ່ຄຸມື້ນີ້? ບໍ່. ເປັນໃດເລື່ອງລາວອັນທີ່ວ່າມີດິນ ແລ້ວກໍເລື່ອງພໍ່ລະ ເປັນຈັ່ງໃດຄຸມື້ນີ້? ເລື່ອງດິນເລື່ອງພໍ່ກໍ ພໍ່ນະກໍບໍ່ໄດ້ໂທມາຫາລູກດອກ ແຕ່ວ່າລູກຊາຍເພິ່ນແຊັດມາຫາລູກສາວ. ແຊັດໆຢູ່ບໍ່? ໂດຍ. ເນາະພີ່ນ້ອງ ອັນນີ້ຄືເລື່ອງລາວຂອງຊ່ວງທີ່ທາງບ່າວນ້ອຍກັບທີມງານ ທາງບ່າວພອນຕະກີ້ຫາຕາມຫາຍາດເນາະພີ່ນ້ອງ ແຕ່ມື້ນີ້ມາຕາມຫາທາງພໍ່ທາງນ້ອງປາຈີນເພິ່ນ ຊ່ວງແລກໆນີ້ໃຜເກາະເຂົ້າມາຫາ? ຊ່ວງແລກໆ ອັນບ່າວພອນນັ້ນແຫຼະ. ບ່າວພອນບໍ່? ບ່າວພອນກັບບ່າວແອນ. ບ່າວພອນກັບບ່າວແອນເນາະ. ໂດຍ. ທີ່ວ່າເຈົ້າບໍ່ຢາກເປັນຄົນປະກາດຕະກີ້ຫະ? ເຈົ້າເອງບໍ່? ໂດຍ ໂດຍ. ເຈົ້າເຫັນເພຈ ເຫັນໂທລະສັບແລ້ວໂທຫາເພິ່ນບໍ່ ຫຼືວ່າຈັ່ງໃດ? ອັນເບີຂ້ອຍນະມີແຕ່ກີ້ນະ ຂ້ອຍເລີຍໃຫ້ບ່າວແອນກັບບ່າວພອນໂທໄປຫາອັນ ຫາອັນເອື້ອຍຄົນຮູ້ຈັກກັນໃນຫັ້ນແຫຼະ. ພໍດີກໍເລີຍແບບເອື້ອຍມັນກໍເລີຍຕິດຕໍ່ຫາທາງລູກຊາຍໃຫ້ ທາງປູ່. ນີ້ແຫຼະເນາະ ເລື່ອງລາວທີ່ແຕ່ກ່ອນເພິ່ນຊອກເພິ່ນຕາມຫາຍາດເນາະ ກະຍັງທີ່ດິນກະຍັງບໍ່ໄດ້ບໍ່ ຊຸປັດຈຸບັນນີ້ ຫຼືວ່າຈັ່ງໃດ ໄດ້ແລ້ວບໍ່? ດິນນະໄດ້ແລ້ວ. ດິນໄດ້ແລ້ວ ແຕ່ວ່າຍັງແຕ່ເຮືອນບໍ່? ໂດຍ ຍັງແຕ່ເຮືອນ ຍັງຫ້ອງນ້ຳ ຍັງໄຟ ຍັງຫຼາຍຢ່າງ. ຍັງຫຼາຍຢ່າງເນາະ. ໂດຍ. ບໍ່ໄດ້ປະຊາສຳພັນບໍ່ຕອນນີ້? ທາງບໍ່ມີໃຜເຂົ້າມາເລີຍບໍ່? ບໍ່ມີໃຜມາເລີຍ ຕັ້ງແຕ່ 4 ເດືອນຂຶ້ນຫຼັງນີ້. ຄືໄດ້ຍິນຂ່າວວ່າ ຄືວ່າຊິເຮັດເຮືອນ ຫຼືວ່າຈັ່ງໃດນີ້ນະ? ເຮັດເຮືອນນະບໍ່ໄດ້ເຮັດ ເອົາແຕ່ເສົາ ອັນນັ້ນພະອາຈານໄດ້ຊື້ນະ ເດ້ ເສົາໄມ້ນະ. ເສົາໄມ້ໃນຫັ້ນເນາະ. ໂດຍ ເພິ່ນຊື້ພ້ອມກັບດິນນີ້ແຫຼະ. ແຕ່ກໍຍັງບໍ່ມີການເຄື່ອນໄຫວເນາະ ຕອນນີ້ເນາະ. ໂດຍ. ປະມານນີ້ເນາະພີ່ນ້ອງ ເລື່ອງລາວລາວກໍໄດ້ ກະມື້ນີ້ກໍບໍ່ມີຫຍັງຫຼາຍເນາະ ກະມີເຂົ້າຖົງໜຶ່ງ. ໂດຍ ໂດຍ. ທາງອ້າຍແຈັກເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ. ໃຫ້ທາງບ່າວນ້ອຍເປັນສະພານບຸນໃຫ້ ໂດຍ ແຕ່ລະຄອບຄົວເນາະ ເກືອແປ້ງນົວນີ້ແຫຼະພີ່ນ້ອງເອີຍ. ເຂົ້າແມ່ນເຂົ້າໜຽວຫຼືເຂົ້າ ເຈົ້າ? ເຂົ້າໜຽວ. ໂດຍ. ເປັນເຂົ້າໜຽວຕົວນີ້. ໂດຍ. ເຂົ້າໃນເຮືອນນີ້ຍັງເຫຼືອຢູ່ບໍ່? ຍັງມີຢູ່ບໍ່? ເບິດແລ້ວ. ເຂົ້າໃນເຮືອນນີ້ກໍ ຍັງເຫຼືອຈັກສອບ? ບໍ່ໄດ້ເຫຼືອຈັກສອບແຫຼະ. ຮະ? ພໍ່ເພິ່ນຫາກໍຊື້ມາໝົງ 10 ໂລນີ້ບໍ່? ອໍ ຊື້ເຂົ້າໂລຄືກັນບໍ່? ໂດຍ ໂດຍ. ຊື້ເຂົ້າໂລແລ້ວບໍ່ໄດ້ເຮັດໄຮ່ເຮັດນາໃດ. ບໍ່ໄດ້ເຮັດໄຮ່ເຮັດນາເນາະ. ໂດຍ. ເພາະວ່າໄປກ່ຽວເຂົ້າກໍ ແຕ່ວ່າກີ້ນີ້ໄປກ່ຽວຮັບຈ້າງ ບໍ່ແມ່ນໄປກ່ຽວຊ່ອຍເນາະ. ໂດຍ. ບໍ່ໄດ້ກ່ຽວເອົາເຂົ້າ ກ່ຽວເອົາເງິນແມ່ນບໍ່? ໂດຍ. ກໍເລີຍແບບວ່າຫາຊື້ເຂົ້າໂລກິນປັດຈຸບັນນີ້ເນາະ. ໂດຍ. ນີ້ແຫຼະພີ່ນ້ອງ ເຮືອນຊານລາວກໍບໍ່ມີເຂົ້າ ລາວກໍໄດ້ເນາະ ຊື້ເຂົ້າໂລກິນ. ໂດຍ. ມື້ນີ້ກໍເລີຍມີໂອກາດພີ່ນ້ອງເອີຍ ທາງບ່າວນ້ອຍເນາະ ເອົາເຂົ້າທາງອ້າຍແຈັກເພິ່ນແຫຼະ ເພິ່ນຝາກມາໃຫ້ແຕ່ດົນນັ້ນແຫຼະພີ່ນ້ອງເອີຍ ກະປາໃສ່ຫຼັງກະບະລົດໄວ້ເນາະ. ຊ່ວງນີ້ກໍຂຶ້ນເໜືອພີ່ນ້ອງເອີຍ ແຕ່ມາກົບດັນກ່ອນພີ່ນ້ອງເອີຍ ບໍ່ສະບາຍ. ຝາກຂອບບຸນຂອບຄຸນທາງອ້າຍແຈັກຢູ່ທາງຕ່າງປະເທດເພິ່ນເດີ. ເອົາ ໃຫ້ຢູ່ດີມີແຮງເດີ ໃຫ້ຄ້າຂາຍງ່າຍ ມື້ກໍໃຫ້ຂຶ້ນໃຫ້ເກີນເດີ ໃຫ້ຢູ່ດີມີແຮງ. ໂດຍ. ພາລູກຫຼານໄດ້ເຫັນໄດ້ ທຸກຍາກເນາະ. ໂດຍ. ໃຫ້ເພິ່ນຫຼາຍໆເນາະ. ຫຼາຍໆ ໃຫ້ເຂົາຄ້າຂາຍງ່າຍ ມື້ກໍໃຫ້ເພິ່ນໄດ້. ໂດຍ. ເພິ່ນດີ ເງິນຄຳຫຼັ່ງໄຫຼມາຫາເພິ່ນ. ໂດຍ. ທາງນ້ອງປາຈີນອວຍພອນເປັນບໍ່? ຮະ? ບໍ່ເປັນຊ້ຳ. ໂດຍ. ຈັກຢູ່ຫ້ອງໃດແຫຼະ ລືມແລ້ວ. ມ.3. ມ.3 ແລ້ວບໍ່? ໂດຍ. ມ.3 ເນາະ. ອັນນີ້ເປັນອັນນ້ອງໆໃສນີ້ ເປັນລູກຫຼານ ເຫຼນຂ້ອຍໄດ໋. ເຫຼນບໍ່ນີ້? ໂດຍ. ໂອ້ ສະບາຍດີພີ່ນ້ອງແດ່ ສະບາຍດີປ້າລຸງແດ່. ສະບາຍດີ. ສະບາຍດີ. ສະບາຍດີລຸງນຳແມ່ລູກ. ສະບາຍດີ. ບໍ່ສະບາຍດີບໍ່ເປັນ. ຍັງຊິໄປໂຮງຮຽນອີກບໍ່ຕອນແລງນີ້? ໂດຍ. ຄືທາງນ້ອງປາຈີນເພິ່ນເປັນຄົນແບບບໍ່ປາກບໍ່ເວົ້າເນາະພີ່ນ້ອງ ແບບວ່າເພິ່ນເວົ້າບໍ່ເປັນ ເພິ່ນກະນີ້ແຫຼະພີ່ນ້ອງເອີຍ ມີທາງແມ່ເພິ່ນນີ້ແຫຼະເນາະ. ງຽບເລີຍເນາະ ເລື່ອງລາວຂອງພໍ່ກໍໄດ້ເນາະ. ໂດຍ ໂດຍ ງຽບເລີຍ. ງຽບເລີຍ ບໍ່ໄປບໍ່ມາວ່າຊັ້ນຊະ ກໍເລີຍບໍ່ໄດ້ເປັນຄົນໄທຊ້ຳເນາະ. ໂດຍ. ຄືທາງນ້ອງປາຈີນເພິ່ນເປັນຄົນໄທ ລູກເຄິ່ງໄທລາວຫັ້ນແຫຼະພີ່ນ້ອງເອີຍ ກະ FC ໃໝ່ເພິ່ນອາດຍັງຊິບໍ່ຮູ້ ແຕ່ວ່າ FC ເກົ່າທີ່ເພິ່ນຕິດຕາມທາງບ່າວນ້ອຍແຕ່ກີ້ແຕ່ກ່ອນກໍອາດຊິຮູ້ເນາະ ຢ່າງເພິ່ນຄົນໃໝ່ມາ FC ໃໝ່ມາກໍເລີຍວ່າທົບທວນເລື່ອງເກົ່າເລື່ອງເດີມຫັ້ນແຫຼະພີ່ນ້ອງເອີຍເນາະ. ທາງນ້ອງປາຈີນເພິ່ນເປັນລູກເຄິ່ງໄທລາວ ແຕ່ວ່າປັດຈຸບັນນີ້ຍັງບໍ່ໄດ້ດຳເນີນເລື່ອງລາວເລີຍເນາະແມ່ເນາະ. ໂດຍ. ໂທ້ ກະຍາກພີ່ນ້ອງເອີຍເນາະ ເລື່ອງລາວນີ້ກໍໄດ້ ເພາະວ່າທາງພຸ້ນກໍຍາກ ທາງພີ້ກໍຍາກຫັ້ນນະ. ໂດຍ. ຖ້າວ່າທາງນັ້ນງ່າຍກໍອາດຊິງ່າຍຢູ່ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ໂທຫາກັນເລີຍເນາະ ປັດຈຸບັນນີ້ເນາະ. ບໍ່ໄດ້ໂທເລີຍ ມິດເລີຍ. ມິດເລີຍ. ທາງອ້າຍນີ້ແຊັດມາຫານ້ອງຢູ່. ຍັງມີຄວາມສຳພັນກັນຢູ່ ທາງນ້ອງກັບທາງອ້າຍເພິ່ນ. ໂດຍ. ທາງນ້ອງກໍໂທຫາຢູ່ບໍ່? ທາງແຊັດຫາຢູ່ບໍ່ເຈົ້າກໍ? ແຊັດຢູ່. ແຊັດຫາກັນຢູ່ ອ້າຍກັບນ້ອງ. ທາງພໍ່ນະມິດນະ ກະຢ່າດອກພໍ່ນະ. ກະແນວອ້າຍກັບນ້ອງເຂົາແຊັດຫາກັນ ເວົ້ານຳກັນກໍພໍແຫຼະ. ເນາະພີ່ນ້ອງ ທາງເຈົ້າເດສາ ຢາກໄດ້ຢູ່ບໍ່? ຖ້າເປັນຄົນໄທໄດ້ກໍໄດ້ບໍ່? ບໍ່ໄດ້ກໍຢ່າບໍ່? ຫຼືວ່າຈັ່ງໃດ? ຫຼືວ່າແນວໃດ ໃນໃຈເຈົ້າ? ກໍຢາກໄດ້ຢູ່. ຢາກໄດ້ຢູ່ເນາະ. ໂດຍ. ຢາກໄດ້ກໍຢາກໄດ້ ຫຍັງເຮັດໄດ້ ແຕ່ວ່າມັນ ມັນຍາກ ມັນໄປບໍ່ໄດ້ແລ້ວກໍຢ່າ. ສົມມຸດວ່າໄປບໍ່ໄດ້ ສົມມຸດຊິສ່ຳນີ້ກໍຢ່າ. ໂດຍ ເນາະ ບໍ່ເປັນຫຍັງ. ໂດ ໂດຍ. ເຮົາກໍບໍ່ຄາດຫວັງຫຍັງຫຼາຍ. ໂດຍ. ໄດ້ສ່ຳໃດເອົາສ່ຳນັ້ນເນາະ. ໂດຍ ໄດ້ສ່ຳໃດເອົາສ່ຳນັ້ນ. ບໍ່ຕ້ອງ ຝືນແລ້ວມັນເມື່ອຍ ແມ່ນໆ ຝືນແລ້ວມັນເມື່ອຍ ມັນເປັນທຸກໃຈເຮົາຫັ້ນນະ. ໂດຍ ເປັນທຸກໃຈເຮົາ ເຮົາໄດ້ສະບາຍໂລດ. ເຮົາຢູ່ບ້ານຢູ່ຊ່ອງ ເຮົາກໍຫາທຳມາຫາກິນ. ໂດຍ. ບໍ່ໄດ້ລັກບໍ່ໄດ້ເລັມໃຜ. ໂດຍ ຫັ້ນນະ ເຮົາກໍມີຄວາມສຸກຢູ່ນຳນີ້ເນາະ. ໂດຍ ໂດຍ. ຊິປະມານນີ້ແຫຼະ. ມື້ນີ້ບໍ່ໄດ້ໄປໃສເນາະມື້ນີ້? ໂດຍ ໂດຍ. ແຕ່ລະມື້ນີ້ໄປໃສຊະ ແຕ່ລະມື້? ແຕ່ລະມື້ນະບໍ່ໄດ້ໄປໃສ ຫາເອົາຟືນ. ເອົາຟືນບໍ່? ໂດຍ ຈັກໜ້ອຍນີ້ ໂອ້ ເຂົາເຈົ້າຈ້າງກ່ຽວເຂົ້ານາແຊງ ກໍໄປກ່ຽວເຂົ້ານາແຊງ. ໂອ້ ເຮັດນາແຊງບໍ່ຢູ່ພີ້ກໍໄດ້? ເຂົາເຈົ້າເຮັດໄດ້. ໂອ້ ຈັກໜ້ອຍເຂົາເຈົ້າຈ້າງໄປກ່ຽວນີ້ກໍໄປ. ແຖວນີ້ນະ? ພຸ້ນ ແຖວພຸ້ນ ພຸ້ນ ພຸ້ນ ບ້ານມຸງວະພຸ້ນ. ໂອ້ ພຸ້ນ ທາງໜອງມຸງວະພຸ້ນ. ມື້ເທົ່າໃດຈ້າງກ່ຽວເຂົ້ານາແຊງ? 150,000 150,000 ບໍ່? ໂດຍ. ເມື່ອກີ້ນີ້ເຂົາຈ້າງເທົ່າໃດ ອັນເຂົ້ານາປີເຮົານະ? ເຂົ້ານາປີກໍ 150,000 ຄືກັນ. ສ່ຳເກົ່າເນາະ. ໂດຍ ສ່ຳເກົ່າແລ້ວ. ສ່ຳເກົ່າຄືເກົ່າເນາະ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່ໄດ້ກິນ ວ່າຊິໄປແກງໜໍ່ໄມ້. ແກງໜໍ່ໄມ້? ແກງໜໍ່ໄມ້ ເຮືອນຫຼັງພຸ້ນ ເຮືອນຫຼານພຸ້ນ. ອໍ ເຮືອນຫຼານນີ້ບໍ່? ໂດຍ ເຮືອນຫຼານຫຼັງພຸ້ນ. ໂອ້ໂຫ ອັນນີ້ບໍ່ ເຮືອນຫຼານນີ້ບໍ່? ໂດຍ. ເພິ່ນມານຳໄປກິນແກງໜໍ່ໄມ້ບໍ່ ຫຼືວ່າຈັ່ງໃດ? ໂດຍ. ເຄີຍຕຳບໍ່ໝາກງິ້ວນີ້? ບໍ່ໄດ້ ຂ້ອຍບໍ່ເຄີຍ. ບໍ່ເຄີຍກິນບໍ່? ຂ້ອຍກິນຢູ່ຕອນຍັງນ້ອຍ ແຊບຢູ່ເດ້ ຕຳໝາກງິ້ວກິນ ມັນຍັງຄືແບບວ່າເບິ່ງ ຕຳໃສ່ມົດແດງ. ຕຳໃສ່ມົດແດງ. ຂ້ອຍເຄີຍກິນໄດ໋. ແລ້ວນ້ອງປາຈີນໄດ້ເຄີຍຕຳບໍ່ໝາກງິ້ວ? ບໍ່ເຄີຍເດ້. ບໍ່ເຄີຍນະ. ລອງເບິ່ງດູ ແຊບໄດ໋. ຕຳໃສ່ມົດແດງ. ຕຳໃສ່ມົດແດງ. ໝາກງິ້ວເປັນກົກຂອງເຈົ້າເດ້ນີ້ເນາະ ແມ່ນບໍ່? ບໍ່ ຂອງອັນນີ້ແຫຼະ ຂອງນ້ອງນີ້ແຫຼະ. ເອົາ ດິນເຈົ້າຮອດໃສຊະ? ດິນຂ້ອຍກໍນີ້ແຫຼະ ນີ້ ບໍ່ຮອດກົກງິ້ວບໍ່ຊະ? ກົກງິ້ວນະກໍຂອງເພິ່ນ ເພິ່ນເອົາ. ອໍ ແບບວ່າເພິ່ນ ຂອງເພິ່ນເນາະ ເພິ່ນປູກຫັ້ນນະ ກໍໃຫ້ເພິ່ນເນາະ. ເພິ່ນເອົາ. ກາຍແຕ່ວ່າມັນຢູ່ດິນເຮົາ ຢ່າວ່າເປັນຂອງເຈົ້າເລີຍ ບໍ່ແມ່ນບໍ່? ເພິ່ນບໍ່ໃຫ້. ເພິ່ນບໍ່ໃຫ້ເນາະ. ເຮົາໄດ້ແຕ່ດິນນັ້ນແຫຼະ ກົກໄມ້ນະຂອງເພິ່ນ. ນ້ອງປາຈີນຊິໄປໂຮງຮຽນຈັກໂມງເຈົ້າ? ບ່າຍໂມງ. ບ່າຍໂມງ. ໂດຍ. ບ່າຍໂມງ. ເຂົ້າຈັກໂມງຊະ ເຂົ້າຮຽນ? ເຂົ້າ 2 ໂມງ. ໂອ້ ເຂົ້າດົນເນາະ. ເຂົ້າກໍ ຕອນນີ້ເຮົາກໍ 12 ໂມງເນາະ. ນີ້ແຫຼະ ມື້ນີ້ກໍທາງບ່າວນ້ອຍກໍເຂົ້າມາເນາະ ກໍເງິນທາງອ້າຍແຈັບເພິ່ນກໍຝາກຜູ້ເລັກນ້ອຍ ເປັນກຳລັງໃຈເນາະ ຜູ້ເລັກລະນ້ອຍ. ນີ້ກໍໃຫ້ທາງນ້ອງປາຈີນເພິ່ນໄປຊື້ກິນຢູ່ໂຮງຮຽນ. ນ້ອງປາຈີນ ໂອ້ຍ ຂອບໃຈ. ຂອບໃຈທາງອ້າຍແຈັບເພິ່ນແດ່ ວ່າແມ່ນບໍ່? ເອົາ ຂອບໃຈແລ້ວກໍໄດ້ ເອົາ. ຂອບໃຈ ຂໍໃຫ້ຢູ່ດີມີແຮງ ໃຫ້ນ້ອງປາຈີນເທົ່າໃດກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າເດີ. ໂອ້ຍ ສາທຸເນາະ. ສ່ຳນີ້ກໍໂອເຄແຫຼະ ຄືວ່າໄດ້ເລື່ອງແລ້ວເນາະ. ເພິ່ນກໍເວົ້າບໍ່ເປັນ ພີ່ນ້ອງເອີຍ ກໍຄືວ່າໄດ້ສ່ຳນີ້ຄືວ່າໂອເຄແຫຼະ. ມີຫຍັງແດ່ຢູ່ໃນໂຮງຮຽນນະ ເພິ່ນເຮັດ ເພິ່ນກິນຫຍັງ ເຄື່ອງຂາຍຫຍັງຢູ່ພຸ້ນ ເພິ່ນມີຫຍັງແດ່? ຂະໜົມ. ພວກຕຳພວກຫຍັງບໍ່ມີບໍ່? ບໍ່ມີ. ຢ່າວ່າຕຳໝີ່ ຕຳບັກຫຸ່ງ ຕຳຫຍັງນະ ບໍ່ມີບໍ່? ບໍ່. ມັນບໍ່ໄດ້ຂາຍ. ມີແຕ່ຂະໜົມຢ່າງດຽວຫະ? ນ້ຳ? ນ້ຳກໍມີ. ນ້ຳມີຢູ່ເນາະ. ກໍບໍ່ຮ້ອນປານໃດຍາມນີ້ເນາະ. ຢາກລົມປີນີ້ຂ້ອຍວ່າ. ໂດຍ. ຮ້ອນແປັບດຽວໜຶ່ງ. ຮ້ອນແປັບດຽວແລ້ວກໍໜາວ. ໜາວ. ມີຫຍັງສົງການປີນີ້ບັດໜາວ ຂ້ອຍຍັງງຶດຢູ່ເດ້ນີ້ນະ. ແລ້ວຈັ່ງວ່າ ມັນຊິມາຫົດນ້ຳກັນ ຊິບໍ່ແຂງຄານ້ຳ. ໂລກມັນກໍປ່ຽນແຫຼະ. ປ່ຽນໄປເລື້ອຍໆ ພີ່ນ້ອງເອີຍ. ໂດຍ. ເຮັດຈັ່ງໃດລະ ພີ່ນ້ອງເອີຍເນາະ. ນີ້ແຫຼະຄືເລື່ອງລາວທາງນ້ອງປາຈີນ ເພິ່ນກໍຍັງບໍ່ຄືບໜ້າ ພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ ຍັງດຣອບຢູ່ ໄດ້ແຕ່ດິນ. ໂດຍ. ມີແຕ່ວ່າ ຄືວ່າແຫຼະເນາະ ເຈົ້າເຮັດເອງກໍບໍ່ເປັນເນາະ ແບບວ່າໄປຫາຕັດໄມ້ຕັດຕອກມາເຮັດຕູບເອງກໍບໍ່ເປັນ. ຕູບກໍເປັນແນວໃດ ຍັງດີຄືເກົ່າຢູ່ບໍ່ ຫຼືວ່າ? ຍັງດີຄືເກົ່າ. ຍັງດີຢູ່ເນາະ. ໂດຍ. ໃຄແນ່ແຕ່ຍັງດີ ຄັນວ່າມັນບໍ່ດີນີ້ ປາໂທ້ ໄດ້ຫາຄົນມາເຮັດແລ້ວນີ້ເນາະ. ໂດຍ. ແມ່ນບໍ່? ໄດ້ແຕ່ເສົາ. ຍັງແໜ້ນຢູ່. ຍັງແໜ້ນຢູ່ເນາະ. ໂດຍ. ພາມາເຮັດກໍຊື້ເອງ. ໃຜເອງ ຊື້ເອງບໍ່ນະ? ໂດຍ. ອໍ ເງິນຫາເຮັດວຽກນີ້ບໍ່ ຫຼືວ່າ? ໂດຍ ໂດຍ ເງິນຫາເຮັດເອງນີ້ແຫຼະ. ອໍ ຈັກໜ້ອຍຊິພາໃຫ້ FC ຄົນໃໝ່ເນາະ ພີ່ນ້ອງ ພາເຂົ້າໄປເບິ່ງໄປຊົມເຮືອນຊານບ້ານຊ່ອງເພິ່ນເນາະ ເພາະວ່າ FC ເຂົ້າມາໃໝ່ນີ້ຍັງບໍ່ຮູ້ ແຕ່ວ່າເຮືອນຊານບ້ານຊ່ອງເພິ່ນເປັນຈັ່ງໃດເນາະ. ໄປຊະ ໄປເບິ່ງເຮືອນຊານເພິ່ນກ່ອນໄປ. ໂອ້ ປະຕູກໍໃໝ່ເນາະ. ໂດຍ. ອັນນີ້ເຮັດໃໝ່. ອໍ ເຮັດໃໝ່ເບິດເລີຍພີ່ນ້ອງເອີຍ. ນີ້ເດ້ ເຮືອນຊານບ້ານຊ່ອງລາວເນາະ. ອ່ະ ເຂົ້າໄປ ເອົາເຂົ້າໄປກ່ອນ ເອົານີ້ເຂົ້າໄປໄວ້ກ່ອນ. ປະຕູແບບໃດນີ້ ແບບເລື່ອນເລີຍບໍ່? ແບບເລື່ອນໂລດ ທັນສະໄໝ. ໂອ້ ທັນສະໄໝ ນີ້ ນີ້. ອໍ ນີ້ເດ້ພີ່ນ້ອງເອີຍ ເຮືອນຊານບ້ານຊ່ອງລາວເນາະ. ນີ້ເດ້ ຂໍອະນຸຍາດພີ່ນ້ອງເອີຍ ລາວນອນກັບແມ່ສອງຄົນເນາະ. ນອນກັບນ້ອງປາຈີນເພິ່ນພີ່ນ້ອງເອີຍ ນອນສອງຄົນ. ສາດນີ້ກໍຊື້ໃໝ່ ເງິນເຈົ້າຫາເອງບໍ່? ບໍ່ໄດ້ ພະອາຈານເພິ່ນຊ່ອຍ. ອໍ ພະອາຈານເພິ່ນຕອນນັ້ນບໍ່? ເພິ່ນເອົາມາພ້ອມກັບດິນນີ້ແຫຼະ. ອໍ ໂດຍ ນີ້ເດ້ ພະອາຈານນັ້ນ. ທາງນ້ອງປາຈີນເພິ່ນໄປໂຮງຮຽນແລ້ວກໍກັບມາ ຕອນນີ້ກໍຍັງທັນໄດ້ກິນເຂົ້າກິນນ້ຳ ກ່ອນກໍຈະໃຫ້ທາງນ້ອງປາຈີນເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນຊິມາ ຢ້ຽມມາຢາມໃໝ່ເດີ ນ້ອງປາຈີນເດີ. ໂດຍ ແລ້ວກໍທາງແມ່ເພິ່ນເນາະ. ມື້ນີ້ກໍຂໍລາໄປກ່ອນ ມື້ໜ້າມາຢ້ຽມມາຢາມເດີ. ສະບາຍດີ ສະບາຍດີ ຢູ່ດີມີແຮງເດີ. ສະບາຍດີ. ໂດຍ.